ມາສົມທຽບຄ່າໄຟຟ້າຫ້ອງການຂອງຂ້າພະເຈົ້າກັບເຮືອນຂອງແມ່ນ້ຳເຜິ້ງ. ເຮືອນຂອງແມ່ນ້ຳເຜິ້ງແມ່ນໃຊ້ຄ່າໄຟປະມານ 3 ເຖິງ 4 ລ້ານຕໍ່ເດືອນ. ບັດຫ້ອງການຂອງຂ້າພະເຈົ້າແມ່ນໃຊ້ໄຟຟ້າເນາະ ຫຼືວ່າຈ່າຍຄ່າໄຟຟ້າພຽງແຕ່ປະມານແສນປາຍເນາະ ແສນປາຍຕໍ່ເດືອນ. ອັນນີ້ແມ່ນບິນຄ່າໄຟຂອງເຮືອນແມ່ນ້ຳເຜິ້ງ. ອັນນີ້ແມ່ນບິນຄ່າໄຟຂອງຫ້ອງການຂ້າພະເຈົ້າ. ເວລາຂ້າພະເຈົ້າຢູ່ຫ້ອງການ ຂ້າພະເຈົ້າຈະໃຊ້ແຕ່ພັດລົມໜ່ວຍນີ້ ແລະ ພັດລົມດູດອາກາດໜ່ວຍນີ້. ໃຊ້ໄຟປົກກະຕິມີແຕ່ຕູ້ເຢັນໜ່ວຍນີ້. ສຳລັບແອ ຂ້າພະເຈົ້າຈະບໍ່ໃຊ້ ຍົກເວັ້ນເວລາຮັບແຂກເນາະ. ປົກກະຕິຮັບແຂກທົ່ວໄປ ຂ້າພະເຈົ້າກໍນັດໄປຮ້ານກາເຟເນາະ ໄປໃຊ້ແອຢູ່ຮ້ານກາເຟ. ນີ້ເບິ່ງເຮືອນຂອງແມ່ນ້ຳເຜິ້ງເນາະ ຕອນສວຍ. ດຽວນີ້ປະມານ 3 ໂມງແລງແລ້ວ ຍັງເປີດໄຟຢູ່ຂ້າງນອກ ເຫັນບໍ່? ຍ້ອນການບໍລິຫານຈັດການເລັກໆນ້ອຍໆເນາະ ປ່ອຍມັນໄປ. ໃນເຮືອນມັນມີຢູ່ຫ້າຫ້ອງເນາະ ຫ້າຫ້ອງນອນ ແຕ່ລະຫ້ອງນອນຕິດແອໝົດ. ແລ້ວຫ້ອງໂຖງມີແອໃຫຍ່ເນາະ ແອຕັ້ງຢູ່ສອງໜ່ວຍນະ ພ້ອມດ້ວຍພັດລົມດູດອາກາດເນາະ ປະມານເກົ້າໜ່ວຍ ປະມານເກົ້າໜ່ວຍ. ດັ່ງນັ້ນມັນໃຊ້ໄຟມະຫາສານເນາະ. ເດ້ ພັດລົມດູດອາກາດຂອງຂ້າພະເຈົ້າ ທຳມະຊາດແບບນີ້.